ກອງປະຊຸມພົບປະລະຫວ່າງຄະນະນຳນະຄອນຫຼວງວຽງຈັນ ແລະ ຄະນະນຳແຂວງບໍລິຄຳໄຊ ໄດ້ຈັດຂຶ້ນຢ່າງເປັນທາງການໃນຕອນບ່າຍ ວັນທີ 14 ມິຖຸນາ 2024 ນີ້ ຢູ່ທີ່ຫ້ອງປະຊຸມເບີ 2 ຂອງແຂວງ. ຝ່າຍແຂວງບໍລິຄຳໄຊນຳໂດຍທ່ານ ສອນທະນູ ທຳມະວົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ຮັກສາການເຈົ້າແຂວງບໍລິຄຳໄຊ ພ້ອມດ້ວຍຄະນະຝ່າຍຄະນະນຳນະຄອນຫຼວງວຽງຈັນ ນຳໂດຍທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ. ກອງປະຊຸມຄັ້ງນີ້ ຜູ້ແທນທັງສອງຝ່າຍໄດ້ເປັນເອກະສັນສືບຕໍ່ຈັດຕັ້ງປະຕິບັດຕາມບົດບັນທຶກສະບັບລົງວັນທີ 16 ສິງຫາ 2022 ການກຳນົດເສັ້ນເຂດແດນເຊື່ອມຕໍ່ລະຫວ່າງນະຄອນຫຼວງວຽງຈັນກັບແຂວງບໍລິຄຳໄຊ, ຮ່ວມມືໃນຂົງເຂດເຊື່ອມຕໍ່ ເປັນຕົ້ນ ຂົງເຂດການຄ້າ, ຂົງເຂດກະສິກຳ, ຂົງເຂດຖະແຫຼງຂ່າວ, ຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ, ຂົງເຂດໂຍທາທິການ ແລະ ຂົນສົ່ງ. ສອງຝ່າຍເຫັນດີແລກປ່ຽນບົດຮຽນກັນແຕ່ລະປີ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ການຈັດຕັ້ງບ້ານເມືອງ ກ່ຽວກັບວຽກງານປ້ອງກັນຄວາມສະຫງົບ, ວຽກງານຄຸ້ມຄອງການປົກປັກຮັກສາຊັບພະຍາກອນທຳມະຊາດ ເປັນຕົ້ນ ການລັກລອບຕັດໄມ້ທຳລາຍປ່າ, ການຄຸ້ມຄອງອຸທິຍານແຫ່ງຊາດພູເຂົາຄວາຍ ແລະ ບັນຫາການເຄື່ອນໄຫວທີ່ຜິດຕໍ່ກົດໝາຍ, ການເຂົ້າຫາແຫຼ່ງທຶນເພື່ອສະໜັບສະໜູນໃຫ້ແກ່ຫົວໜ່ວຍການຜະລິດ, ການຄົ້ນຄວ້າຊອກຫາຕະຫຼາດເພື່ອຈຳໜ່າຍສິນຄ້າ, ການປັບປຸງມາດຕະຖານ ແລະ ສ້າງມູນຄ່າເພີ່ມໃຫ້ສິນຄ້າ, ການແປຮູບຜົນຜະລິດຕ່າງໆ ແລະ ແນໃສ່ເຮັດໃຫ້ການທ່ອງທ່ຽວນະຄອນຫຼວງວຽງຈັນ ແລະ ແຂວງບໍລິຄຳໄຊເຊື່ອມຈອດເຂົ້າຫາກັນ. ທັງນີ້ກໍເພື່ອສົ່ງເສີມການທ່ອງທ່ຽວ, ການປົກປັກຮັກສາມໍລະດົກທາງດ້ານປະຫວັດສາດ ແລະ ວັດທະນະທຳເຊິ່ງກັນແລະກັນ. ສອງຝ່າຍເຫັນດີແລກປ່ຽນບົດຮຽນລະບົບໂລຈິສຕິກ, ໂຄງການກໍ່ສ້າງທາງດ່ວນ, ການປັບປຸງບັນດາເສັ້ນທາງຕ່າງໆທີ່ຕິດຈອດກັນລະຫວ່າງນະຄອນຫຼວງວຽງຈັນ ແລະ ແຂວງບໍລິຄຳໄຊໃຫ້ດີຂຶ້ນເທື່ອລະກ້າວ ແລະ ການອຳນວຍຄວາມສະດວກໃຫ້ແກ່ການຂົນສົ່ງສິນຄ້າລະຫວ່າງກັນ ໂດຍນະຄອນຫຼວງວຽງຈັນ ແລະ ບໍລິຄຳໄຊຜັດປ່ຽນກັນເປັນເຈົ້າພາບຈັດກອງປະຊຸມ ເພື່ອຖອດຖອນບົດຮຽນກ່ຽວກັບການຈັດຕັ້ງປະຕິບັດບົດບັນທຶກການຮ່ວມມືໃນໄລຍະເວລາຕາມຄວາມເໝາະສົມ. ຕາມການຕົກລົງເຫັນດີຂອງທັງສອງຝ່າຍ, ມອບໃຫ້ພະແນກອຸດສາຫະກຳ ແລະ ການຄ້າ, ພະແນກກະສິກຳ ແລະ ປ່າໄມ້, ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ພະແນກໂຍທາທິການ ແລະ ຂົນສົ່ງ, ພະແນກການເງິນເມືອງທີ່ມີຊາຍແດນຕິດຈອດກັນ, ຫ້ອງວ່າການ ແລະ ທຸກພາກສ່ວນທີ່ກ່ຽວຂ້ອງ ນຳໄປຈັດຕັ້ງຜັນຂະຫຍາຍເປັນແຜນວຽກລະອຽດໃນການຈັດຕັ້ງປະຕິບັດຕາມເນື້ອໃນຈິດໃຈບົດບັນທຶກສະບັບນີ້ ໃຫ້ໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ລົງນາມເຊັນບົດບັນທຶກຝ່າຍແຂວງບໍລິຄຳໄຊ ໂດຍແມ່ນທ່ານ ສອນທະນູ ທຳມະວົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ຮັກສາການເຈົ້າແຂວງບໍລິຄຳໄຊ ແລະ ທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ ເຈົ້າຄອງນະຄອນຫຼວງວຽງຈັນ ໂດຍສ່ອງໜ້າຄະນະນຳທັງສອງຝ່າຍເຂົ້າຮ່ວມ. ພ້ອມນີ້ໃນພິທີຍັງໄດ້ມອບຂອງຂວັນທີ່ລະນຶກໃຫ້ເຊິ່ງກັນແລະກັນນຳອີກ.